ສະບາຍດີພີ່ນ້ອງ ກ່າວທັກທາຍສະບາຍດີ ສະຫວັດດີ FC ສູ່ຜູ້ທຸກຄົນເດີພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງອັນເນາະ. ສະບາຍດີຕອນເຊົ້າໆ ພີ່ນ້ອງ ມື້ນີ້ກະເຂົ້າພັນສາເນາະ ດຽວເຮົາກະຊິມາລົງໃສ່ບາດພີ່ນ້ອງ. ສະບາຍດີ ຊື້ຂະໜົມອີກເນາະ. ສະບາຍດີ ແວະຊື້ກໍໄດ້ ເອົ້າ ລືມເອົາເງິນອອກມາໃສ່ບາດ ເອົາມາແຕ່ມັນບໍ່ມີເງິນໃບໜຶ່ງ ໄປຊື້ຂະໜົມແລ້ວກະເອົາໃບໜ້ອຍໄປລາວເດີ ເອົາໃບຫຍັງ ໃບສອງ ໃບຫ້າ ໃບຫຍັງກໍໄດ້ ເຮົາຢາກໃສ່ໃບຫຍັງກໍໄດ້. ໄປພີ່ນ້ອງ ດຽວເຮົາຊິລົງໃສ່ບາດຢູ່ວັດບ້ານເຮົາເອງເນາະ. ມື້ນີ້ກະເປັນມື້ເຂົ້າພັນສາ ຝັ່ງໄທເອີ້ນເຂົ້າພັນສາຄືກັນບໍ່? ຄືກັນ ແຕ່ຢູ່ອຸບົນຫັ້ນມີແຫ່ທຽນແຫ່ຫຍັງເນາະພີ່ນ້ອງ. ບ່າວສຸກ ບ່າວສຸກຊວນຢູ່ ແຕ່ວ່າບໍ່ໄດ້ໄປນຳເພິ່ນພີ່ນ້ອງ ຊວນວ່າໄປແຫ່ທຽນອຸບົນ ເຮົາບໍ່ໄດ້ໄປນຳ. ໄປພີ່ນ້ອງ ດຽວຕອນນີ້ເຮົາຊິລົງໄປວັດເນາະ. ຝົນກໍຕົກພີ່ນ້ອງເອີຍ ຕົກຍິບໆ ຍິບໆ ຢູ່. ດຽວເຮົາຊິລົງໄປໃສ່ບາດຢູ່ວັດເນາະ ແລ້ວກະໄປຊື້ເອົາຂະໜົມພີ່ນ້ອງ. ດຽວມາຖ້າເບິ່ງວ່າຄົນຊິຫຼາຍບໍ່ເນາະ ຢູ່ວັດບ້ານເຮົາເອງ. ວັດຢູ່ໝູ່ບ້ານເຮົາກໍບໍ່ໃຫຍ່ປານໃດພີ່ນ້ອງ ເປັນໝູ່ບ້ານນ້ອຍໆ ເນາະ. ແຕ່ກະເວົ້າເລື່ອງລົງໃສ່ບາດນີ້ ໃສ່ບາດໃຫຍ່ເນາະ ຄົນໜ້າຈະລົງໝົດບ້ານ ລົງເບິດບ້ານກໍຊິບໍ່ຫຼາຍປານໃດດອກພີ່ນ້ອງ. ໄປ ດຽວຂ້ອຍຊິຍ່າງໄປທາງນີ້ເດີ ໄປຊື້ຂະໜົມ. ຍ່າງໄປທາງນີ້ແຫຼະ ແລ້ວກໍໄປເວັນເອົາຊື້ຂະໜົມເບື້ອງເຮືອນສາວແຕນ. ກັ້ງຢູ່ບໍ່ ຄັນຈອກບໍ່ກັ້ງດອກ ມັນຍາກຊິຖືພາເຂົ້າ. ຖືພາເຂົ້າ ອ່ະ ຖືຄັນໃຫ້. ໄປທາງນີ້ເນາະ ມັນຈັ່ງເປັນປ່ອງເຮືອນໄປເລີຍ. ເອົາພາເຂົ້າລົງໄປພີ່ນ້ອງ. ໄປແມ່ ໄປໃສ່ບາດ. ຮະ ເຈົ້າຫັ້ນແຫຼະ ບໍ່ໄປບໍ່? ແມ່ ຂ້ອຍກໍຖືພາເຂົ້າຢູ່. ລູກພີ່ ລູກພີ່ ໄປໃສ່ບາດເອີຍ. ໄປໃສ່ບາດກັນນະຈ໊ະ ໄປໄໝ? ໄປບໍ່ໃສ່ບາດ? ໄປບໍ່ລູກພີ່? ພີ່ໄປບໍ່ໃສ່ບາດ? ຈະອີກຕົນໂດນຜູກ ໄປບໍ່ໃສ່ບາດ? ໄປພີ່ນ້ອງ ດຽວຖ້າຖືອັນນີ້ຊ່ອຍໄປແມ່ນເນາະ. ຝົນກໍຕົກອະແລ້ວ ແຮງຕົກແຮງບາດນີ້ ແຮງຕົກແຮງກວ່າເກົ່າ. ບໍ່ ພີ່ນ້ອງ ບັນຍາກາດລົງໃສ່ບາດມື້ນີ້ວ່າຝົນຕົກ. ຕົກແຮງອີ່ຫຼີ ຍ່າງໄປສ່ຳໜຶ່ງນີ້ປຽກເລີຍບໍ່ຈັກ. ໂອ້ ແບບນີ້ ປ້າ ຂອງບັກຫຼາຍ ປ້າໜ້າຈະຊິຖືໄປຜູ້ດຽວ. ໂອ້ຍ ຝົນມັນຕົກນີ້ແຫຼະ. ຕັ້ງຝົນຕົກນີ້ແຫຼະພີ່ນ້ອງ. ແລ້ວຝົນມັນຕົກ ອີປີກາງຈອກໃຫ້ຂ້ອຍ. ດຽວເຮົາຊິລົງໄປວັດເນາະ ໄປພໍ້ກັນຢູ່ວັດພຸ້ນແຫຼະ. ຝົນມັນຕົກ ດຽວຊິຕັ້ງກ້ອງລົງໄປພີ່ນ້ອງ ຢ້ານປຽກ. ມາ ພີ່ນ້ອງ ຕອນນີ້ເຮົາກໍມາຮອດວັດແລ້ວເນາະ. ຝົນຕົກ ແຂ່ງຝົນມາ ຫຍັງປະ ໃຫ້ນ້ອງບີມຖ່າຍຄລິບ. ກໍໃສ່ບາດ ແຕ່ຂ້ອຍຫາກໍມາ. ເທວາ ມາຕາປິຕຸ ອະທິນັນຈາ ອັມຫາກັງ ທີຄະລັດຕັງ ຫິຕາຍະ ສຸຂາຍະ ຍາວະນິບພານະ ປັດຈະໂຍ ໂຫຕຸ ສາທຸ. ຂ້າແຕ່ທ່ານພະສົງເຈົ້າຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ເຂົ້າບິນທະບາດ ໂພຊະນາອາຫານ ປັດໄຈທານ ຜ້າອາບນ້ຳຝົນ ແລະ ທຽນພັນສາ ກັບທັງເຄື່ອງຂອງບໍລິວານທັງຫຼາຍເຫຼົ່ານີ້ ເພື່ອບູຊາແກ່ພະພຸດທະຮູບເຈົ້າ ໃນຊ່ວງພັນສາ. ຂໍກຸສົນສ່ວນນີ້ ຈົ່ງເປັນອຸປະນິໄສ ປັດໄຈແກ່ພວກຂ້ານ້ອຍ ມີແຕ່ຄວາມສຸກຄວາມຈະເລີນ ຕະຫຼອດການນານ ພີ່ນ້ອງ ຕອນນີ້ເພິ່ນກໍຊິໃສ່ບາດ. ດຽວເຈົ້າໜ້າທີ່ຊິໃສ່ເນາະ. ນີ້ພີ່ນ້ອງ ບັນຍາກາດໃສ່ບາດຢູ່ວັດບ້ານເຮົາກໍປະມານນີ້ເນາະ. ເຂົ້າພັນສາເດ້ນີ້ ຄົນກໍບໍ່ຢາກຫຼາຍປານໃດ ເພາະວ່າໝູ່ບ້ານເປັນໝູ່ບ້ານນ້ອຍພີ່ນ້ອງ ຄົນກໍໄດ້ສ່ຳນີ້ແຫຼະ. ໄປ ບາດນີ້ດຽວເຮົາຊິໄປຫາໃສ່ບາດກັນເນາະ. ກໍຊິໃສ່ຄືກັນ. ເຮົາມາຈັກຊ້າແດ່ພີ່ນ້ອງ. ນ້ອຍໆຫາກໍມາ ພໍດີແລ້ວເຂົາໃສ່ເດ້ ນ້ອຍໆຫາກໍມາ. ຖ້າໃສ່ນຳຫຼັງຊະ ຖ່າຍຄລິບກ່ອນພີ່ນ້ອງ. ທີແລກວ່າຊິໄປໃສ່ຢູ່ນອກພຸ້ນແຫຼະພີ່ນ້ອງ ແຕ່ວ່າບໍ່ໄດ້ພາກັນໄປ. ເດ້ ກຳລັງຂ້າມເຮືອ. ໄປຍັງໆ. ມາພີ້. ໃສ່ບາດພີ່ນ້ອງ. ໄດ້ແຫຼະ ບ່າວນ້ອຍໄດ້ບໍ່ມາ ເດ້ ຫາກໍມາ ຫາກໍມາ ສະບາຍດີເດີ. ວ່າຊິໄປໃສ່ຢູ່ນອກເດ້ເນາະ ເຮົາມື້ນີ້ບໍ່ໄດ້ໄປດອກພີ່ນ້ອງ ມາໃສ່ຢູ່ ບ້ານ ເຂົ້າມາບ້ານເລີຍ ຝົນກໍຕົກອີກ. ເຂົ້າມາ ໄປ ຊື້ເຕະໄລ່ນະແມ່ງ. ໃສ່ບາດບໍ່? ກະມີທັງຄອບຄົວພໍ່ບ້ານແມ່ເນາະ. ໄປພີ່ນ້ອງ ໄປ ເຂົາເອີ້ນວ່າເອົາເຂົ້າໄປອີ່ຫຍັງແຫຼະ ໄປບູຊາເນາະ ມີເຂົ້າບູຊາ. ເຮົາຕິດຖາດນີ້ກ່ອນຊະ. ອັນເປັນອັນ ໄປຖ່າຍອີ່ພໍ່ນຳ ດຽວນະ ສົມມຸດວ່າ 2 ລ້ານ. ໄປ ຖ້າອີ່ພໍ່ຢູ່ໃນ ປີໃໝ່ໄປແລ້ວເນາະ. ໄປ ດຽວເຮົາໄປຕິດຖ້າອີ່ພໍ່ກ່ອນ ເຮົາກໍຊິກັບພີ່ນ້ອງ. ໄປເມືອບັດນີ້ ແລ້ວເດ້ ບໍ່ພາວຕິ ຖ້າອ້າຍກ່ອນ ອັນ ໄປພີ່ນ້ອງ ຕອນນີ້ເຮົາກໍໃສ່ບາດແລ້ວແຫຼະເນາະ ຄົນເພິ່ນກໍເລີ່ມເມືອ ເລີ່ມກັບແລ້ວ. ໄປ ເຮົາກໍຊິເມືອພີ່ນ້ອງ ອີ່ແມ່ລາວຍັງຢູ່ວັດເນາະ ລາວໜ້າຈະກິນເຂົ້າ ຜູ້ເຖົ້າກໍລາວກໍພາກັນກິນເຂົ້າຢູ່ວັດກ່ອນຈັ່ງເມືອເນາະ ແຕ່ເຮົາຊິກັບແລ້ວພີ່ນ້ອງ. ເມືອ ນ້ອຍໆເມືອ. ແລ້ວແຕ່ພີ່ນ້ອງ ເຂົ້າພັນສາມື້ນີ້ໃສ່ບາດ ຄົນບໍ່ຫຼາຍເນາະ ບໍ່ຢາກຄຶກຄື້ນປານໃດ ເພາະວ່າບ້ານມັນນ້ອຍ. ຄັນເປັນບ່ອນອື່ນກະຄົນຊິຫຼາຍແດ່ຢູ່ດອກພີ່ນ້ອງ. ບ້ານເຮົາມັນນ້ອຍ. ເປັນຫຍັງ? ກິນເຂົ້າປະ? ກິນເຂົ້າແລ້ວບໍ່? ໃຜອັນນັ້ນນີ້? ອັນຖ່າຍຮູບໃຫ້ແດ່ ຈະເຂົ້າ ໄປ ສົມສັກ ໄປພີ່ນ້ອງ ແລ້ວລະ ດຽວສຳລັບຄລິບນີ້ກໍຊິເບິດພຽງສ່ຳນີ້ແຫຼະເນາະ. ກໍຂອບຄຸນຂອບໃຈ FC ເບິດສູ່ຜູ້ສູ່ຄົນພີ່ນ້ອງ. ເອົາໄວ້ພໍ້ກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ. ຂໍກ່າວຄຳວ່າສະບາຍດີ ບາຍບາຍ.